ສະບາຍດີເນາະ, ພົບກັນອີກຄັ້ງໜຶ່ງໃນຄລິບທີສີ່. ສຳລັບຄລິບທີສີ່ນີ້ເນາະ ຈະມາສອນວິທີການ ຫຼືວ່າມາແນະນຳວິທີການຫຍໍ້ລິ້ງໃຫ້ສັ້ນລົງ. ສັງເກດວ່າລິ້ງມັນຈະຍາວເນາະ, ເຮົາຈະມາຫຍໍ້ໃຫ້ມັນສັ້ນລົງອີກ. ກ່ອນອື່ນໝົດກະກົດເນາະ, ຄລິກເພື່ອ copy ເນາະ, ເລືອກທັງໝົດ ແລ້ວກະກົດຄັດລອກ. ຫຼັງຈາກນັ້ນບາດນີ້ກົດອອກເນາະ, ແລ້ວໄປເຂົ້າ Google ເນາະ. ຫຼັງຈາກເຂົ້າ Google ແລ້ວ ຂຽນຄີເວີດວ່າ is.gd ເນາະ ແລ້ວກົດ search. ຫຼັງຈາກນັ້ນກໍເຂົ້າເວັບຕົວທຳອິດເລີຍ. ແລ້ວຫຼັງຈາກນັ້ນກໍກົດວາງ ຫຼືວ່າກົດ paste ໃສ່ບ່ອນບລັອກນີ້ ວາງລົງ. ອັນນີ້ຄືລິ້ງໂຕເມື່ອກີ້ເນາະ. ຫຼັງຈາກນັ້ນເນາະ ກໍກົດ shorten ເພື່ອທຳການຫຍໍ້ ກົດໄປ. ຫຼັງຈາກນັ້ນກໍຖືວ່າເສັດສິ້ນເນາະ. ສັງເກດວ່າມັນຈະມີລິ້ງໂຕນີ້ເນາະ ກໍຄືລິ້ງຂອງເຮົາເອງເມື່ອກີ້ນີ້ ທີ່ຜ່ານການຫຍໍ້ແລ້ວ ເຮົາກໍກັອບໄວ້ເນາະ. ກົດຄັດລອກທີ່ຢູ່ລິ້ງ ແລ້ວກະສາມາດເອົາໄປເຊບໄວ້ຢູ່ທີ່ໂນ້ດ ຫຼືບໍ່ກະເອົາໄປສົ່ງໃຫ້ຄົນທີ່ເຮົາຕ້ອງການສະໝັກ ເຊັ່ນ ສົ່ງໃຫ້ນີ້ເນາະ. ສົມມຸດວ່າຄົນທີ່ເຮົາຈະສະໝັກກະສົ່ງໄປ. ສັງເກດວ່າຈະເປັນສັ້ນໆເນາະ ແລ້ວກະລອງກົດດັບເບິນຄລິກເຂົ້າເບິ່ງກ່ອນ. ນີ້ຈະສັງເກດເຫັນວ່າຈະມີລິ້ງຂຶ້ນມາເນາະ ກະສາມາດເອົາໄປສະໝັກໄດ້. ໃນຄລິບຕໍ່ໄປເຮົາຈະສອນວິທີການປ້ອນຊື່ ຫຼືວ່າການສະໝັກເປັນສະມາຊິກ ຫຼືວ່າການທົດລອງໃຊ້ລະບົບເນາະ. ຖືວ່າໃນຄລິບນີ້ກໍຈົບແລ້ວ. ໂອເຄ.